ຍັງບໍ່ທັນຕາຍ ຍັງບໍ່ທັນຕາຍ ນີ້ ຍັງບໍ່ທັນຕາຍຊ້ຳນັ້ນ. ກະຖືວ່າໝານຢູ່ທຸກຄົນ ພໍໄດ້ກິນແລງແລ້ວຊ່ຳນີ້. ນີ້ ຜູ້ໜຶ່ງຊີມມາແລ້ວເລີຍເດ້ ນ້ຳລາຍແຕກ ກິນໄດ້ອອກ. ສະບາຍດີທຸກຄົນ, ມື້ນີ້ນີ້ກະເຮົາກະໄດ້ເດີນທາງເຂົ້າມາປ່າອີກນະ. ມາຮອບນີ້ນີ້ເຮົາມາກັນສາມຄົນ, ບ່າວມອນ ແລ້ວກະບ່າວແນັດຜູ້ໄທ. ແລ້ວກະເຮົາມານີ້ນະ ເຮົາຫຼົງແວ່ຫຼົງກາງທາງນະ. ບ່າວແນັດກັບບ່າວມອນເພິ່ນໄປກ່ອນນະ ໄປບ່ອນທີ່ພັກພຸ້ນ. ເຮົາແວ່ລົງມາຫາລ່າໜູລັດໄປກິນມື້ກາງເວັນນີ້ນະ. ເພາະວ່າເຮົາມານີ້ກະຍັງບໍ່ທັນໄດ້ກິນເຂົ້າງາຍເລີຍນະ, 2 ໂມງຕອນນີ້ນະ 2 ໂມງແລງ. ເຮົາຊິລົງມາຫາຍິງນົກຍິງໜູ ລອງເບິ່ງມັນຊິໄດ້ຫຼືບໍ່. ຕິດຕາມເບິ່ງນຳກັນພີ່ນ້ອງ ວ່າເຮົາຊິໄດ້ຫຼືບໍ່ມື້ນີ້. ປ່ານີ້ງຽບສະໝອຍເລີຍນະທຸກຄົນ, ເພາະວ່າຊາວບ້ານເຂົາເອົາງົວເອົາຄວາຍເຫົ່າໝົດແລ້ວນະ. ເອົາງົວຄວາຍທີ່ເຂົາເອົາມາປ່ອຍຢູ່ພີ້ນັ້ນ ເຂົາເອົາເຫົ່າໝົດແລ້ວ. ຕອນນີ້ເຮົາຍິງກະເລັນຕົກແລ້ວນະທຸກຄົນນະ, ຍັງບໍ່ທັນຕາຍຊ້ຳ, ມັນຍັງບໍ່ທັນຕາຍນີ້ນະ. ຖືກທ້ອງມັນບໍ່ທັນຕາຍຊ້ຳນະ. ນີ້ທຸກຄົນ ກະເລັນຫູດອກນັ້ນນະ ໂຕໃຫຍ່ເລີຍ. ຂຶ້ນມາພູຮອບນີ້ນີ້ ໂປ້ ລົມແຮງຂະໜາດນະທຸກຄົນ. ເພາະວ່ານີ້ມັນກະຄືເອີ້ນເຮົາໜ້າໜາວແລ້ວນະ, ລົມມັນກະພັດຢູ່ວູດໆຢູ່ນະ, ລົມແຮງຂຶ້ນມາຮອບນີ້. ທຸກຄົນ ອັນນີ້ໂງ່ຂອງເຮົາເອງນະ, ຍັງແມ່ດຽວນີ້ນະ ທີ່ບໍ່ໄດ້ເຫົ່ານັ້ນນະ. ເຮົາເອົາເຫົ່າແລ້ວໂງ່ແມ່ນີ້ນະ, ເອົາເຫົ່າໄປຮອດໄຮ່ຫັ້ນແລ້ວພັດມັນຫຼົບຄືນມາອີກ. ນີ້ ຕອນມັນຫຼົບຄືນມານີ້ ມັນບໍ່ທັນໄດ້ລູກນີ້. ບາດນີ້ມັນໄດ້ລູກແລ້ວ ເຮົາເອົາມາເບິ່ງນີ້ນະ. ໂຕແມ່ລູກມັນກະໝົດຢູ່ດ່ານໆນີ້ນະ, ຍັງເທົ່າໂງ່ເຮົາໂຕດຽວນີ້ແຫຼະ ແມ່ດຽວນີ້ແຫຼະ ກັບລູກມັນນີ້ແຫຼະ. ໝູ່ເຮົາໝົດແລ້ວ ມັນພັດຫຼົບຄືນມາອີກນະ. ຈັກມັນບໍ່ຢາກເມືອບໍ່ ຫຼືແນວເລີ. ເຫັນໂງ່ແລ້ວມື້ນີ້ທຸກຄົນ ໄປຫາເລາະຫາຍິງນົກຍິງໜູຕໍ່ ແລ້ວກະຊິເມືອເລາະເມືອທີ່ພັກເຮົາເລີຍນະ. ເຮົາຍັງບໍ່ທັນກິນເຂົ້າງາຍເລີຍນະຕອນນີ້ນະ. ໂງ່ຄວາຍເຮົາໝົດແລ້ວນະ. ແລະ ຫຍ້າກະປົງນະ, ຫຍ້າກະປົງຂຶ້ນມາໃໝ່ ໂງ່ຄວາຍເຮົາໝົດເລີຍເດ້. ຫຍ້າອ່ອນ ກະຕ່າຍມັກເທົ່າໃດນີ້ນະທຸກຄົນ. ກະຕ່າຍປ່ານີ້ກະເຫັນຫຼາຍເດ້ແຖວນີ້ນີ້, ເຫັນມັນອອກມາເລື້ອຍໆນະ. ເຮົາມາຫາການຫາເຍິງ ແຕ່ກະເອົາມັນບໍ່ທັນ. ຕອນນີ້ເຮົາຍິງນົກຕົກແລ້ວນະທຸກຄົນເນາະ, ຢູ່ບ່ອນນະ ຕົກຢູ່ເນີພຸ້ນນະ ນົກເລີງ. ດຽວຊິເຮົາໄປເກັບກ່ອນ. ມັນຕົກເລິກເຕີບນະກີ້ນີ້. ນີ້ໆໆ ຍັງບໍ່ທັນຕາຍ ຍັງບໍ່ທັນຕາຍ. ນີ້ ຍັງບໍ່ທັນຕາຍຊ້ຳນັ້ນ. ຖືເອິກມັນທຸກຄົນເນາະ. ນົກເລີງນະ ໂຕແມ່ໄດ໋ນີ້. ນີ້ທຸກຄົນ ໄດ້ມາແລ້ວ ໝານເລີຍນະ. ໂຕໃຫຍ່ເດ້ ນົກເລິກນີ້ ຊ່ຳນີ້. ຍາມນີ້ໃນຊ່ວງເຍີະໜາວໆນີ້ນະ ຊ່ວງເດືອນ 11 12 ນີ້ ນົກເລິກນີ້ມັນຊິອອກຫຼາຍເດ້. ຄັນຍາມຝົນ ຫຼືວ່າຍາມແລ້ງນີ້ມັນບໍ່ມີເດ້ ນົກນີ້ເດ້. ມັນຊິອອກສະເພາະເດືອນ 11 12 ຍາມໜາວນະ ນົກໂຕນີ້ນີ້ນະ ຍັງບໍ່ທັນຕາຍຊ້ຳນີ້ນະ. ໝູປ່າມາກິນໝາກກະບົກນີ້ນະທຸກຄົນ ຫ້ອຍມັນດູດຫາກິນນະນະ ມັນຄົບກິນນະ ໝາກກະບົກນະແຕະຜ່າເຄິ່ງເລີຍນະນະ ມັນຄົບກິນນະ ມີແຕ່ເປິມັນແຕະຜ່າເຄິ່ງ ຜ່າເຄິ່ງ ໝູກິນແຫຼະຊັ້ນນີ້ນະທຸກຄົນນະ ບ່ອນມັນດູດກະນີ້. ໝູມາກິນຢູ່ນີ້ນະ ຕົ້ນໝາກກະບົກ ຢູ່ກາງທາງເລີຍນະ ມັນມາກິນນີ້ນະ. ງົວຄວາຍເຮົາ ຄົນເຮົາໝົດ ແລ້ວກະມັນກະອອກມາແປນນະ ໝູກະ. ຍິງຕົກອີກແລ້ວທຸກຄົນນະ ກະເລັນແອວຍົວເລີຍນີ້ນະ. ຖືແອວມັນ ຈົນຕັບໄສ້ເຫຼືອອອກໝົດເລີຍ. ໄດ້ມາຕື່ມອີກແລ້ວທຸກຄົນ. ບາດນີ້ເຮົາຊິພາໄປເບິ່ງນົກກົກໄຮ່ນະ ເພາະວ່າຢູ່ຕໍ່ໜ້າເຮົານີ້ນີ້ມັນມີກົກໄຮ່ ແຕ່ມາໄຮ່ມັນກະສຸກນະ. ໄປເບິ່ງວ່ານົກມັນຊິເຫົ່າຫຼືບໍ່ນະ. ແລ້ວນີ້ທຸກຄົນນະ ມາຮອດພັດບ່າວມ່ອນກັບບ່າວແນັດນັ່ງເຝົ້າຢູ່ນະ ຢູ່ແຕ່ກົກໄມ້ພຸ້ນ. ໄດ້ຈັກລາຍ? ຮະ? ສາມບາດມີຖືກຈັກໂຕ? ປ້າ ມາໄຮ່ເປັນດົກອີ່ຫຼີເນາະເຮີ້ຍ. ເຫົ່າຢູ່ບໍ່? ໂອເຄ ໂອເຄ ດຽວເຝິກນຳກັນ. ນີ້ເຮົາໄດ້ສາມລາຍນີ້ນະ ນົກເລິງ ແລ້ວກໍກະເລັນສອງໂຕ. ບາດນີ້ເຮົາຊິໄດ້ຂຶ້ນໄປເຝິກຍິງນົກຢູ່ເທິງກົກໄມ້ພຸ້ນນະ. ເຮົາຊິຂຶ້ນຕົ້ນນີ້ແຫຼະນີ້. ເຂົາບ່າວມ່ອນກັບບ່າວແນັດຢູ່ພຸ້ນນະ ສອງຄົນຢູ່ພຸ້ນ. ນົກນີ້ເຫົ່າຢູ່ເດ້ ນົກເລິງ ນົກເລິງ ນົກປະລິວມັນເຫົ່າຢູ່. ມາໄຮ່ນີ້ກໍເປັນດົກແທ້ເດ້ທຸກຄົນເນາະ ມັນຫຼົ່ນນະ ກອງກະພຸນຢູ່ມັນຫຼົ່ນນະ. ເຮົາຄິດວ່າມື້ເຊົ້ານີ້ໄກ່ນີ້ມັນໜ້າຈະເຫົ່າແນ່ນອນ ໄກ່ປ່ານີ້ ມັນເຫົ່າມາກິນນີ້. ຕອນນີ້ເຮົາຂຶ້ນມາຮອດແລ້ວເນາະທຸກຄົນ ໂຄດສູງເລີຍນະ. ນົກນະ ມັນເຫົ່າຢູ່ນະ ແຕ່ວ່າເມື່ອກີ້ນີ້ບ່າວມ່ອນຍິງຕົກໂຕໜຶ່ງນະ. ນົກນ້ອຍນີ້ແຊວໆຢູ່ ເຫົ່າຢູ່ຫັ້ນນະ ຕີງນຸ້ມນ້ຳນຸ້ມນ້ຳຢູ່. ຄືທາງຫຼັງຂອງເຮົານະເດ້ ຂ້ອຍເຫັນທົ່ວໝົດ. ເຮົາຂຶ້ນມາກົກໄມ້ ຂຶ້ນມາບ່ອນມັນສູງແລ້ວນະ. ນີ້ກໍຄືບ່ອນທີ່ເຮົາຢູ່ນະທຸກຄົນເນາະ. ງາ ໜັງງາແບ້ງອອກມາ ງາແບ້ງກໍຄືມັນຢູ່ເດາະນີ້ນະ ບໍ່ໝັ້ນໃຈໄປເລີຍ ວິວນະເນາະ. ນີ້ບ່ອນເຮົາຢູ່ນີ້. ຕອນນີ້ບ່າວມ່ອນຍິງຕົກໂຕທີສອງແລ້ວນະ ເຮົາຍັງບໍ່ທັນໄດ້ຍິງຈັກໂຕເລີຍນະຕອນນີ້. ເອົາທຸກຄົນ ບາດນີ້ເຮົາກະຊິໄດ້ລົງແລ້ວນະ ເພາະວ່ານົກນີ້ມັນບໍ່ເຫົ່າ ຄ່ຳໆມາແລ້ວພັດນົກບໍ່ເຫົ່າເລີຍນະ. ນົກທີ່ເຮົາໄດ້ມື້ນີ້ກະສີ່ໂຕນະ ທີ່ເຮົາມາເຝິກກົກມາໄຮ່ນີ້ນະ. ບ່າວມ່ອນໄດ້ສາມໂຕ ຂ້ອຍໄດ້ໂຕໜຶ່ງນະ. ດຽວຊິລົງໄປແລ້ວຈັ່ງໃຫ້ເບິ່ງນະ. ເອົາ ລົງມາຮອດແລ້ວບາດນີ້ທຸກຄົນ ເຮົາຊິມາເກັບນົກກ່ອນນະ. ຂຶ້ນກີ້ນີ້ນະ ເຮົາຍິງສອງບາດນະ ພາດບາດໜຶ່ງໄດ້ໂຕໜຶ່ງ. ນີ້ ຍັງບ່າວມ່ອນເອົາມາອີກ ຂອງບ່າວມ່ອນຍິງ ເພິ່ນຍັງໄປຫາເກັບຢູ່. ບ່າວມ່ອນເອົາມາແລ້ວ. ໂອ້ ມີແຕ່ໂຕໃຫຍ່ເນາະ. ສອງ ສີ່ ໄດ້ເຈັດໂຕນະ ນີ້ ພໍໄດ້ກິນແລງນະທຸກຄົນ. ເອົາພໍໄດ້ກິນເນາະ. ງາມນົກ. ນົກຂອງເຮົານະ ລວມທັງໝົດໄດ້ເຈັດໂຕນະທຸກຄົນນະ ນົກເຫຼີງສີ່ໂຕ ແລ້ວກະນົກກະໂຕ້ງຂຽວໂຕໜຶ່ງ ກະເລ່ນສອງໂຕ ກະຖືວ່າໝານຢູ່ທຸກຄົນ ພໍໄດ້ກິນແລງແລ້ວຊ່ຳນີ້ ນີ້. ເອົາທຸກຄົນ ບາດນີ້ເຮົາກະຊິໄດ້ເມືອນະ ເພາະວ່າເຮົາບໍ່ໄດ້ກິນເຂົ້າງ່າຍເລີຍນະ ມາເຮັດຢູ່ເຮັດກິນກ່ອນບາດນີ້. ມາຮອດແລ້ວກະເຮົາກະໄດ້ມຸງແພຕັງມຸງແລ້ວໆແລ້ວນະ. ເຮົາມຸງແພຕັງເຮັດບ່ອນຢູ່ເຮົາແລ້ວ ແລ້ວກະເຮົາຊິໄປເຊີເບັດນະທຸກຄົນ. ເບັດເຮົາກະເອົາມາຫຼາຍເຕີບໄດ໋ລອບນີ້ນະ ເກືອບ 100 ປາຍ 200. ມາເຂົ້າໄວ້ແລ້ວແຫຼະ ເຂົ້າງ່າຍນີ້ເຮົາຊິບໍ່ໄດ້ກິນເລີຍເດ້ ຖ້າກິນເຂົ້າແລງເລີຍ. ນີ້ ໄດ້ເຫັດພ້ອມນະ ເຫັດບົດ ເອົາມາແກງເສື້ອນົກນີ້ແຫຼະ ມື້ແລງນີ້ ຫຼົ່ນແກງເສື້ອນົກນີ້ນະ. ເຮັດນ້ຳຕົ້ມລາບ ແລ້ວກະເຮັດນ້ຳຕົ້ມສົດນະ ເຮັດນ້ຳຊຸບເລີຍນະ ອັນນີ້ແກງເຫັດບົດນະ. ເອົາມາລອບນີ້ນີ້ ເຫັດກຳລັງອອກນະທຸກຄົນ ເຫັດບົດນີ້. ປານຊິບໍ່ເຂົ້ານະ ກິນນີ້ແຫຼະ. ມາຫ້ອຍເບັດເລີຍບັດນີ້. ໜຶ່ງກໍໄດ້ ນົກມັນກໍຕ້ອງລອງ ເບັດບໍ່ຫຼາຍນີ້ແຫຼະ. ຍິງໄທຫຼາຍເງິນຄຳເສຍ. ເອົາ ຫ້ອຍແລ້ວແລ້ວທຸກຄົນ ບັດນີ້ ນີ້ ເບັດອັນ 100 ປາຍ ປັນກັນສາມຄົນ ປັນກັນຄົນລະ 30 ປາຍດ່າງນະທຸກຄົນ ປັນກັນເຊີນະ. ນີ້ ອັນນີ້ຂອງຂ້ອຍນີ້ ແລະ ເຮົາຕອນໄປເຊີນີ້ ເຮົາຊິບໍ່ໄດ້ຖ່າຍໃຫ້ເບິ່ງນະ ເພາະວ່າຢ້ານມັນຍະ ຢ້ານໂທລະສັບຕົກນ້ຳ. ມາເຮັດກິນ ກິນເຂົ້າ ເຮົາຈັ່ງຖ່າຍໃຫ້ເບິ່ງຕໍ່. ເອົາ ໂອເຄທຸກຄົນ ເຮົາມາແຕ່ອັນເຊີເບັດແລ້ວນະ ບັດຍາມມື້ເຊົ້າພຸ້ນແຫຼະ ເຮົາຈັ່ງຖ່າຍໃຫ້ເບິ່ງ ຍາມເບັດກໍດີ. ຕອນນີ້ມາອັນດັງໄຟໜຶ້ງເຂົ້າກ່ອນນະ. ເປັນທາງນີ້ເຮົາເຫັນ ເອົາໄມ້ເສບເອົາກໍໄດ້ ໂຕນີ້ນະ ເຕາະໄມ້ເອົາກໍໄດ້. ໃຫ້ມັນເຄິ່ງໆ ເດີ ມັນສູງ ໂຕນີ້ແຫຼະ ມີແປະມື້ໜຶ່ງນະ. ເອົາ ໄຟເຮົາຕິດແລ້ວບັດນີ້ ເຮົາກະຊິໄດ້ຂັງໝໍ້ໜຶ້ງ ໜຶ້ງເຂົ້ານະ. ອັນແນວກິນຂອງເຮົາມື້ແລງນີ້ກະວ່າຊິລາບນົກເດ້ ລາບນົກທີ່ເຮົາອັນໄດ້ມາມື້ຄ່ຳນີ້ນະ ລາບນົກເຫຼີງ. ນີ້ເຂົ້າທີ່ເຮົາໜຶ້ງກໍບໍ່ໄດ້ຫຼາຍປານໃດນະ ສາມຄົນບໍ່ມີເຂົ້າເຢັນເລີຍນະທຸກຄົນ. ຈັກແລ້ວ ພໍກິນບໍ່ພໍກິນກໍວ່າກັນໄປນີ້ແຫຼະ. ເຮົາຊິໄດ້ຈີ່ນົກຈີ່ໄປເລີຍ ຊາມເຂົ້າສຸກນີ້ນະ ຈີ່ຖ້າ. ໄປໆ ເລີ່ມ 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 ແອັກຊັນ. ມັນເນາະ ມັນເລິງເຕີມເນາະ. ນົກກະໂຕ້ງຂຽວນີ້ກໍເຍີະກວ່ານົກປາລິວອີກເນາະ. ເຮົາວ່າຈະຍິງແລ້ວເທື່ອໜຶ່ງ ມັນຫ້າວສອງ ເບນໄປເບນມາພັດລົ້ມກະຕີຢູ່ໂນ້ນໆ ຢູ່ງາໄມ້ນີ້ນະ ເຮີ້ຍ ກະເຈີ ຢ່າຊິ ເທົາບາດເລີຍເທີນະ. ບຸນນະພັດ ນົກເລີງມາໂຢເພໄປພັດ ພາບ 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 ເຮົາງາໄມ້ຫັ້ນ ມ່ອນວ່າມັນເຈັບ ເຈັບເດ້ໜັງ ມັນສູງ ເຮົາຍິງຂຶ້ນໄປແຕ່ຂີ້ດິນ ເຮົາຢ້ານແບບສະຕາດສຸດໂຕຍິງນີ້ແຫຼະ ເອາະຄ້າງນະ. ມ່ອນນະເປັນຕາຊ້ຳ ເຮົາໄປເບິ່ງ. ຖ້າເຂົ້າຍິງເທື່ອໜ້າກໍພໍໄດ້ກິນ ດຽວນີ້ຈະອຶດແລ້ວມັນ ຜັກເທີມ ຜັກກຳໂພ. ໂອເຄທຸກຄົນ ແລ້ວລຽບຮ້ອຍເນາະ ມັນແທ້ໄດ໋ ນົກເລີງນີ້ເນາະ ນົກເລີງທອງເລີຍນະ ມີແຕ່ໂຕມັນ. ໂຕແມ່ນະບໍ່ເອົາເລີຍເນາະ. ໂຕແມ່ບໍ່ເອົາເລີຍ ເຮັດເມນູລາບນະທຸກຄົນ ລາບນົກເລີງ ນີ້ເອົາກະເລັນພ້ອມເຊີນ ກະເລັນກໍໄດ້ສອງໂຕທີ່ເຮົາໄປຫາມາເນາະ. ເຂົ້າເຮົາກະພໍດີອາຍຫຶ້ນເລີຍນະ ພໍດີຈີ່ນົກແລ້ວ ພໍດີເຂົ້າອາຍຫຶ້ນ. ວ່າແລ້ວກໍເຕວປຸບ ມັນຕິດ ເອົາສະປີນມາ ໃສ່ເຂົ້າເລີຍ. ເຮົາຊິມາຈວະນົກກ່ອນນະບັດນີ້. ສຳຄັນ. ເຫຼືອຈັກໂຕລະ ສາມ ຫຼິ້ນ. ເອົາລົງຫຼັງເດີ ເອົາເດີ ຈາກນັ້ນ ເຫັນບໍ່? ໂອເຄ. ອ່ະ ໄປຟັກບາດນີ້. ເອົາມາຟັກເລີຍບາດນີ້. ເອົາຫົວມັນຕົ້ມໃຫ້ນ້ຳສົດ. ເຮີ້ຍ ຕັດເອົາເສຂີ້ສົມມັນ. ລາບສອງໂຕພໍ ມາສາມຄົນ. ຍຶດໂຕ ເອົາໃຫ້ເຫັນຄົມຕາເຮົາ. ເລີຍກັນຟັກໃຫ້ມັນແລ້ວບາດດຽວເນາະ. ນມະກອກບາດນີ້ ບໍ່ມີມະນາວ ເອົາມະກອກມາ. ເອົາມະກອກ ກອກທີ່ຜູ້ຊົງນີ້ນະ ກອກເອົາ ບີບເອົາເລີຍ ມັນມະກອກສຸກ ເຮັດໃຫ້ມັນຍຳເປີ້ມັນ. ເອົາຂັນກ່ອນນະບາດນີ້. ສາມາດກິນຕໍ່ຢູ່ເນາະ ສາມາດໄວ້ເລີຍ ແຊບໆໂລດນີ້. ລາບນົກເຫຼືອງທອງ. ເອົາໂລະກ່ອນບາດນີ້ ເອົານ້ຳນີ້ໂລະ ນ້ຳເຮົາຕົ້ມນະ. ບໍ່ ເອີ ໂລະມັນສຸກ. ສົດໜຶ່ງໂຄດແຊບເລີຍ. ນ້ຳຂຸ້ນຄັກເລີຍເນາະ ນ້ຳໂງ່ ກຳລັງທຳພາລະກິດ ເລີຍ ເຢັນເລີຍອີກ ປັ້ນນ້ຳກະທິບໍ່? ເອີ ປັ້ນນ້ຳກະທິ ນະ ຕອນນີ້ກຳລັງປັ້ນນ້ຳກະທິ ເຮົາຕ້ອງເຮັດໃຫ້ມັນແຊບ ບໍ່ກະເທີນບໍ່ເຮັດ. ຂັ້ນຕອນສຸດທ້າຍແລ້ວບັດນີ້ ເອົາເລີຍເນາະ ພໍແລ້ວ. ບາດນີ້ ຮອດຂັ້ນຕອນສຸດທ້າຍ ເຈົ້າ ມັນເຢັນ. ໄປແລ້ວນະ ແຕ່ງເຂົ້າບໍ່? ເອົາເຮີ້ຍ ຊິເລີຕົວເອົາຜັກມານະແນດ ເອົາຖົງໃຫ້ດອກ ຮະ? ຫອມເລີຍເນາະ ໂຫຍເລີຍນະບາດນີ້. ໝົດແລ້ວຄົນ. ເຂົ້າຂົ້ວ ເຂົ້າຂົ້ວຢ່າລືມ. ຜູ້ໜຶ່ງຊີມມາແລ້ວເລີຍເດ້ ນ້ຳລາຍແຕກ ກິນໄດ້ອອກເລີຍ. ເຂົ້າບໍ່ສີ ເຂົ້າບໍ່ສີ. ເດີ ຄັກເນາະ ລອງເບິ່ງ ເບິ່ງນະ ດຽວຂ້ອຍຊິຊີມຂອງມັນ. ຄັກແລ້ວ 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 ພໍແລ້ວ. ໂອເຄ ເສີບໄດ້ບັດນີ້ ແລ້ວມາແລ້ວບັດນີ້ທຸກຄົນ. ອໍ ລົມເທນະ ເອົາຜັກຂະເມັກກ່ອນນະທຸກຄົນ ນີ້ເນາະ ຢູ່ເນີນຕູບເຮົານີ້ເລີຍ ຜັກຂະເມັກກະ ປູກຕູບເຊີນກົກຜັກຂະເມັກນະ ນີ້ນະ. ເອົາແນັດ ໄປ ຄືກັບກະຫຼາຍເດ້ ມັນເສືອບົງເຮີ້ຍ ເອົາທຸກຄົນ ແລ້ວ ແລ້ວບັດນີ້ນະ ແນວກິນເຮົາ ລາບແລງ ລາບນົກເປົາ ເອີຍ ລາບນົກເລີງນະທຸກຄົນ ນົກເລີງທອງນະ. ອັນນີ້ນ້ຳສົດ ໂອ້ຍ ແມງກະເບີຕົກແລ້ວ. ຕັກເອົາໄໝ ມາເຂົ້າມາເດີ. ເພິ່ນເອົາປືດປາມານຳ ມາ ລົງມືເລີຍບັດນີ້ ແລ້ວຮຽບຮ້ອຍ. ລາບນົກເລີງຕ່າງກັນເນາະ. ນີ້ ອັນນີ້ຊາວບ້ານເພິ່ນຢາກໄປຫາກ້ານກົບນະ ເລີຍມາແວະກິນເຂົ້າແລງນຳ. ມາ ມາ ພີ່ນ້ອງ ລາບນົກເລີງ. ກິນບໍ່ແນດບໍ່ຮູ້ເຮົາ ເລີ ກິນບໍ່ກິນເຮົານີ້ເຜັດ ກັດໂລດ. ເມື່ອ ເມື່ອ ເນາະ. ນີ້ທຸກຄົນ ອຸ່ນທ້ອງຈ່ອຍໆ ທຸກຄົນເດີ. ຄັ້ງແລກຂອງປີນະ ກິນລາບນົກເລີງ. ທຸກຄົນ ໝົດ ລາບນົກເລີງເຮົາ. ບ່າວມ່ອນຍັງໄປເອົາອັນນ້ຳສົດມາອີກ ແຊບໂພດ. ນະ ເທນ້ຳສົດອີກລະ. ເທໄດ້ເນາະ. ສົດບາດນີ້. ເອີ ຢ່າ ເທເຖິງແຂງລະ. ອຸ່ນທ້ອງຈ່ອຍ ໆ. ເອີ ເອົາ ໂອເຄທຸກຄົນ ເຮົາກະຊິໄດ້ປິດຄລິບພຽງສ່ຳນີ້ນະ ກິນເຂົ້າກິນນ້ຳອີ່ມແລ້ວກະ ມື້ເຊົ້າເຮົາຊິພາໄປຢາມເບັດນະທຸກຄົນ. ແລະ ວິດີໂອນີ້ຝາກໄວ້ສ່ຳນີ້ ຄລິບໜ້າມາຕໍ່ກັນໃໝ່.